າວສະບາຍດີ ມາພົບກັບສາວນ້ຳຫວານໃຫ້ໂຊກດີ Channel ເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ມື້ນີ້ສາວນ້ຳຫວານກະຕື່ນແຕ່ເຊົ້າເນາະທຸກຄົນ ແລ້ວກະໄດ້ມາຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະທຸກຄົນ ຍາມເຊົ້າໆ ແດດກຳລັງອອກເນາະທຸກຄົນເນາະ. ແມ່ເພິ່ນກະເອົາງົວອອກໄປຜູກຂ້າງນອກ ເພາະວ່າເຂົາກະກ່ຽວເຂົ້າກ່ຽວນ້ຳລຽບຮ້ອຍແລ້ວເນາະທຸກຄົນ. ອີກບໍ່ດົນກະຊິໄດ້ປ່ອຍງົວແລ້ວເນາະທຸກຄົນເນາະ ເພາະວ່າຕອນນີ້ບາງນາກະຍັງຢູ່ ແຕ່ວ່າບໍລິເວນສາວນ້ຳຫວານຢູ່ນີ້ກະ ເພິ່ນໄດ້ກ່ຽວເຂົ້າກ່ຽວນ້ຳເສັດເປັນທີ່ລຽບຮ້ອຍແລ້ວເນາະທຸກຄົນເນາະ. ໃຫ້ເບິ່ງບັນຍາກາດ ແດດກຳລັງອອກເນາະທຸກຄົນ. ບັນຍາກາດດີໆ ຍາມມື້ເຊົ້າມີໝອກຕົກ. ຢູ່ນີ້ເພິ່ນກໍນອນຢູ່ໄຮ່ຢູ່ນາຄືກັນເນາະທຸກຄົນ. ພາທຸກຄົນເບິ່ງບັນຍາກາດຍາມເຊົ້າໆເນາະທຸກຄົນ. ສາວນ້ຳຫວານກະຫ່າງຫາຍໄປດົນເຕີບເນາະທຸກຄົນ ທີ່ວ່າບໍ່ໄດ້ເອົາຄລິບລົງ ເນື່ອງຈາກທີ່ວ່າບໍ່ມີເວລາເນາະທຸກຄົນ ໄປເຮັດວຽກມືດຄ່ຳ ກໍເລີຍບໍ່ໄດ້ຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະທຸກຄົນ. ຕົ້ນໄມ້ກໍງາມຢູ່ເນາະທຸກຄົນ ຕົ້ນໝາກດິນໄມ້. ອັນນີ້ໄມ້ຢູຄາເນາະທຸກຄົນ ຫຼືບ້ານສາວນ້ຳຫວານຮ້ອງວ່າໄມ້ບິກນັ້ນເອງ. ອັນນີ້ເພິ່ນກໍມາເອົານ້ຳເນາະທຸກຄົນ ຖຽງເພິ່ນຢູ່ພຸ້ນ. ປ້າ ໄດ້ 50-60 ເປົາ. ໂອ້ ໄດ້ຫຼາຍແທ້. ປ້າໂຕ ເໝາະ ເຂົ້າເພິ່ນໄດ້ 60-70 ເປົາເນາະທຸກຄົນ. ໝ່ອງນອນເລືອກນອນ ບາດນີ້ເຮົາກໍຊິກັ້ນ ນີ້ຂີ່ລົດໄຖມາ ເພິ່ນອັນມາສູບນ້ຳ ໃສ່ນີ້ ຢູ່ໄຮ່ຢູ່ນາກໍຊິປະມານນີ້ເນາະທຸກຄົນ. ກ້ອງອີ່ຫຼີດຽວນີ້ ຊິໃສ່ແລ້ວແຫຼະ. ບັນຍາກາດດີໆ ຍາມມື້ເຊົ້າ. ຝຸ່ນໃສ່ຜັກກັບກ້ອງໃຫຍ່ໜຶ່ງຈັກທີນັ້ນ ໃສ່ໂລດ. ລົດໄຖເຈົ້າກໍຂັບມານີ້ ຕະໆໆໆ ເອົາຈອດໄວ້ຕະຫຼາດສຽນແລ້ວ ສະບາຍ. ໂອ້ຍ ລົດໄຖກໍເພ ຍັງບໍ່ທັນໄດ້ແປງມັນ. ຫົວນີ້ເຮົາຊິເຮັດ ເຮົາຊິມາເຮັດປະຕູໃຫ້ໃໝ່ນີ້ ເຮັດປະຕູແລ້ວກໍເຮົາກໍຊິໄປເຮັດໝ່ອງນັ້ນໃຫ້ ນີ້ດິ ໝ່ອງມັນເຈື່ອນລົງຫັ້ນນະ ອັນນີ້ໄປເຮັດ. ມັນບໍ່ເຄີຍຢູ່ ເວລາປ່ອຍແລ້ວມັນກໍເມືອບ້ານພຸ້ນແຫຼະ. ມັນຢູ່ຄອກມັນພຸ້ນແຫຼະ. ມີແຕ່ບ່ອນນັ້ນມັນກໍປິວແລ້ວນີ້. ມັນບໍ່ຕິດບ້ານນະ. ປູກກໍເລືອກປູກ ແລ້ວຈະປູກໃສກໍປູກ ນ້ຳມັນເລິກຢູ່ແລ້ວນ້ຳ. ແມ່ນ ປູກຜັກປູກຫຍ້າໄດ້ສະບາຍເລີຍນະ ງາມເດ້. ເຮົາດູແລມັນໄດ້ ໃຫ້ພໍ່ໃຫຍ່ຕົນເຮັດໝ່ອງນອນ ແບກໄກເຕີບໄດ໋ເນາະ. ເພິ່ນແບກນ້ຳມາກິນ. ວ່າແຕ່ພຸ້ນ ຖຽງເພິ່ນຢູ່ພຸ້ນ ເພິ່ນມາເອົານ້ຳເນາະທຸກຄົນ. ດຽວສາວນ້ຳຫວານຊິພາເບິ່ງບັນຍາກາດໄປເລື້ອຍໆເນາະທຸກຄົນ. ແມ່ເພິ່ນກໍເອົາງົວອອກໄປອັນຜູກຂ້າງນອກເນາະທຸກຄົນ ເພາະວ່າເຂົາກ່ຽວເຂົ້າກ່ຽວນ້ຳແລ້ວ ແລ້ວກໍເລີຍເອົາໄປຜູກຂ້າງນອກ. ຂ້າງໃນນີ້ມັນກໍກິນເບິດແລ້ວເນາະທຸກຄົນ. ພຸ້ນ ທາງພຸ້ນກໍມີແຕ່ງົວຄວາຍ ເຂົາກໍເລີ່ມເອົາມາຜູກແລ້ວ ເຂົ້ານ້ຳຈຳປາລຽບຮ້ອຍແລ້ວເນາະທຸກຄົນເນາະ. ບັນຍາກາດດີຂະໜາດເນາະ ກະສະບາຍດີ FC ບໍ່ວ່າຊິຢູ່ຕ່າງປະເທດ ຫຼືວ່າປະເທດໄທ ປະເທດລາວເຮົາເນາະທຸກຄົນ ກະສະບາຍດີທຸກໆຄົນເລີຍ. ໜາວແລ້ວຝັ່ງລາວເຮົາເນາະທຸກຄົນເນາະ ກະຢ່າລືມດູແລຕົວເອງແດ່ເດີເນາະທຸກຄົນເນາະ. ສາວນ້ຳຫວານກະຊິເຂົ້າໄປໃນບ້ານເນາະທຸກຄົນ ລະຊິເກັບບັນຍາກາດຂ້າງທາງທີ່ວ່າກ່ຽວເຂົ້າກ່ຽວນ້ຳແລ້ວເນາະ. ໃຫ້ FC ທຸກຄົນໄດ້ເບິ່ງໄດ້ຊົມໄປພ້ອມໆກັບສາວນ້ຳຫວານເນາະ. ນີ້ແຫຼະບັນຍາກາດຢູ່ບ້ານເຮົາ ບ້ານນອກບ້ານນາເຮົາກະຊິປະມານນີ້ແຫຼະເນາະທຸກຄົນເນາະ. ພຸ້ນ ງົວກະຫຼາຍໆ ເພິ່ນເອົາມາຜູກໄວ້. ທາງນີ້ຍັງບໍ່ທັນໄດ້ປັ່ນເທື່ອເນາະທຸກຄົນ ຍັງກອງເຂົ້າຢູ່ເນາະ. ປ້າ ຫຼິ້ນວ່າວເວີຍ ພຸ້ນນະ ໜຸ່ມຫຼໍ່ຂອງເຮົາຫຼິ້ນວ່າວເນາະທຸກຄົນ. ນີ້ເນາະທຸກຄົນ ເພິ່ນກະເກາະກອງຟືນກອງໄຟ ຜິງຕອນເຊົ້າ ໜາວໆ ບັນຍາກາດໜາວໆແບບນີ້. ຕາເວັນກຳລັງຂຶ້ນ. ພາບອາດຈະບໍ່ນິ່ງເດີທຸກຄົນ ເພາະວ່າສາວນ້ຳຫວານນັ່ງລົດຢູ່ເນາະທຸກຄົນ ແຕ່ກະຊິຖ່າຍພາບໃຫ້ທຸກຄົນໄດ້ເບິ່ງໄດ້ຊົມບັນຍາກາດຍາມເຊົ້າໆ. ອາກາດເຢັນໆ ຢູ່ລາວເຮົາ. ກະມີຄົນຢູ່ຄົນນອນໝົດເນາະທຸກຄົນເນາະ. ມີບ້ານນີ້ ອັນນີ້ເຂົາກຳລັງສ້າງຄືກັນເນາະ ເຂົາເລີ່ມມີຄົນມາຢູ່ໝົດແລ້ວເນາະທຸກຄົນ ກະຊິບໍ່ເປັນຕາຢ້ານແລ້ວເນາະ. ພາຊົມບັນຍາກາດສອງຂ້າງທາງເນາະ. ອັນນີ້ເພິ່ນກະກຳລັງໄຖປູກນະ ປູກຜັກແລ້ວເນາະທຸກຄົນ ແລ້ວໄຮ່ແລ້ວນາ ແລ້ວກະຕຽມປູກຜັກປູກຫຍ້າແລ້ວ. ກະສຳລັບຄລິບນີ້ກະພາທຸກຄົນມາເບິ່ງບັນຍາກາດສອງຂ້າງທາງເນາະທຸກຄົນ ທີ່ວ່າບັນຍາກາດຍາມເຊົ້າໆ ມັນກະເຢັນໆເນາະທຸກຄົນເນາະ. ກະຝາກທຸກຄົນກົດໄລ ກົດແຊ ກົດຕິດຕາມສາວນ້ຳຫວານແດ່ເດີ ເພື່ອເຮັດຄລິບຕໍ່ໄປເນາະທຸກຄົນເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ສາວນ້ຳຫວານເຮັດຄລິບຕໍ່ໄປເນາະ. ສຳລັບຄລິບນີ້ກະໄດ້ຈົບຄລິບປະມານນີ້ເນາະທຸກຄົນເນາະ. ສາວນ້ຳຫວານກະຂໍກ່າວຄຳວ່າ ສະບາຍດີ ບາຍບາຍ.